ສຳຫຼວດພູເກົ້າ ເຂດບ້ານແກ້ງໄມ້ເຮຍ ກຸ່ມ 1 ວັງເວີນ ເພື່ອອອກໃບຕາດິນທໍລະນີສົງ. ວັນທີ 22 ຕຸລາ 2025 ນີ້, ອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ມີພະອາຈານສົມສະໜິດ ແກ້ວບຸດຕາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການປົກຄອງສົງເມືອງ, ພະອາຈານບຸດສະດີ ຈັນທະໄພວົງ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການເຜີຍແຜ່ສິນລະທຳເມືອງ, ພະອາຈານໂພທອງ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ພ້ອມດ້ວຍທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ສົມທົບກັບອົງການປົກຄອງບ້ານ, ເຖົ້າແກ່ແນວໂຮມບ້ານພັດທະນາແກ້ງໄມ້ເຮຍ ໄດ້ເຄື່ອນໄຫວລົງສຳຫຼວດເນື້ອທີ່ດິນເຂດພູເກົ້າ ທີ່ຂຶ້ນກັບບ້ານພັດທະນາແກ້ງໄມ້ເຮຍ ກຸ່ມ 1 ວັງເວີນ ເພື່ອສຳຫຼວດ ແລະ ກະກຽມອອກໃບຕາດິນຖາວອນ ເປັນດິນທໍລະນີສົງຂອງບ້ານ ແລະ ສ້າງເປັນສະຖານທີ່ປະຕິບັດທຳກຳມະຖານຂອງເມືອງ. ສຳລັບພູເກົ້າ ເປັນພູທີ່ມີປ່າໄມ້ຕຶບໜາ, ມີເນື້ອທີ່ປະມານ 25 ເຮັກຕາ ແລະ ຫ່າງຈາກບ້ານແກ້ງໄມ້ເຮຍປະມານ 2 ກິໂລແມັດ.